ພີ່ນ້ອງ ພີ່ນ້ອງ ພວກເຈົ້າເອີ້ນໝາກຫຍັງນີ້? ກົກໝາກຫຍັງນີ້? ກົກຫາງກະຮອກ ໃບມັນຄືຫາງກະຮອກເດ້ພີ່ນ້ອງ. ດຽວຊິເອົາອັນນັ້ນ ເອົາມາເຮັດຕົ້ມຫວານເດີ. ເດ້ ໝາກມັນ ໝາກຄືໝາກຂ້ຽວນີ້ແຫຼະພີ່ນ້ອງ ໝາກຄືໝາກຂ້ຽວນີ້ ເອົາມາເຮັດກະທິ. ເບິ່ງ ຈັກໜ່ອຍຂ້ອຍຊິເອົາລົງມາໃຫ້ເບິ່ງເດີ. ແກ່ແລ້ວບໍ່ ຫຼືວ່າຍັງອ່ອນຢູ່ບໍ່? ຫຼືວ່າມັນແກ່ແລ້ວບໍ່? ມັນແກ່ແລ້ວມັນກໍແຂງໄປ ອ່ອນກໍແຊບ ມາເຮັດກະທິ. ເບິ່ງ ເບິ່ງ ເບິ່ງເດີພີ່ນ້ອງເດີ ຊິເອົາໃຫ້ເບິ່ງເດີ ບາດນີ້ເດີ. ກົກຫາງກະຮອກ ໝາກມັນອ່ອນບໍ່ ຫຼືວ່າແກ່? ຢູ່ເຮືອນເຈົ້າກໍມີບໍ່ ເຮືອນເຈົ້າ ຫຼືວ່າເຄີຍກິນບໍ່? ຜູ້ໃດບອກ ຜູ້ຄົນກໍບໍ່ຮູ້ນະພີ່ນ້ອງ ຜູ້ຄົນກໍບໍ່ເຄີຍກິນ. ໂອ້ຍ ເອົາລະ ມາຜ່າໄປນຳກັນພີ່ນ້ອງ ມື້ນີ້ເດ້ ໄດ້ມາເດ້ ມາຜ່າໄປນຳກັນ ມາ ບັດນີ້ມາ. ອ່ອນບໍ່ຄືແກ່ ມາລຸ້ນໄປນຳກັນ. ໂອ້ ອ່ອນເດີພີ່ນ້ອງເດີ. ອູ້ ແຊບໆ ອ່ອນໆ ເຮັດນ້ຳຫວານພໍດີງາມ. ແຊບເດີ. ເບິ່ງ ໃຫຍ່ໆ ເນາະ. ໂອ້ ໝາກໃຫຍ່ຍັງອ່ອນພີ່ນ້ອງ. ດູວ່າມັນ ໂອ້ ສອງອັນເປັນແຝດ ແນ່ ມີແຝດກໍມີ ທາງໃນເປັນແຝດ ຫາຍາກເດ້ພີ່ນ້ອງ. ທາງໃນເປັນແຝດ. ເບິ່ງ ຍັງເປັນນ້ຳຢູ່ພີ່ນ້ອງເອີຍ. ຍັງອ່ອນແຮງຢູ່ ປະມານອີກທິດໜຶ່ງ ທິດໜຶ່ງພໍດີງາມ. ມັນຍັງຢາກອ່ອນແຮງຫັ້ນນະ. ແຊບ. ເອົາໄປຕົ້ມເຮັດ ຕົ້ມເຮັດກະທິບາດນະ ຕົ້ມເຮັດກະທິເດ້. ຜ່າອອກມາຊິປະມານ ແຊບ. ຕົ້ມເຮັດກະທິພີ່ນ້ອງ ແລ້ວກໍຊື້ເອົາເຂົ້າສັງໂຄມາໃສ່ນຳ. ຄັກ ກົກ ໃຜມີ ໃຜບໍ່ເຄີຍກິນລອງເດີພີ່ນ້ອງເດີ. ຜູ້ຄົນກໍມີແມ່ນຊື່ໆ ກໍບໍ່ເຄີຍກິນໃດ ຜູ້ເຄີຍກິນກໍເຄີຍກິນ ແບບວ່າເອົາມາເຮັດຕົ້ມກະທິ ເຮັດກະທິ ນີ້ ເບິ່ງ ໝາກອີກ ຍັງອ່ອນຢູ່ພີ່ນ້ອງເອີຍ. ຍັງອ່ອນຢູ່ ລອງໝາກນີ້ເບິ່ງ. ຮະ ພີ່ນ້ອງ.